ໂຄງສ້າງ ແລະ ເນື້ອໃນຮ່າງລັດຖະທຳມະນູນສະບັບປັບປຸງ, ກ, ໂຄງຮ່າງລັດຖະທຳມະນູນສະບັບປັບປຸງປີ 2025 ໂຄງຮ່າງໃຫຍ່ກໍແມ່ນ 14 ໝວດ ຄືກັນກັບໂຄງຮ່າງຂອງລັດຖະທຳມະນູນສະບັບປີ 2015 ແຕ່ວ່າມີ 122 ມາດຕາ, ໃນນີ້ມີມາດຕາໃໝ່ຫ້າມາດຕາ, ມາດຕາປັບປຸງ 59 ມາດຕາ, ມາດຕາທີ່ຍົກເລີກສາມມາດຕາ, ມາດຕາທີ່ບໍ່ໄດ້ປັບປຸງ 58 ມາດຕາ, ຊຶ່ງມີລາຍລະອຽດຄື ໝວດທີ 1 ລະບອບການເມືອງ ແຕ່ມາດຕາ 1 ຫາມາດຕາ 12, ໝວດທີ 2 ລະບອບເສດຖະກິດ ແລະ ສັງຄົມ ແຕ່ມາດຕາ 13 ຫາມາດຕາ 30, ໝວດທີ 3 ການປ້ອງກັນຊາດ ປ້ອງກັນຄວາມສະຫງົບ ແຕ່ມາດຕາ 31 ຫາມາດຕາ 34, ໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງ ແຕ່ມາດຕາ 35 ຫາມາດຕາ 52, ໝວດທີ 5 ສະພາແຫ່ງຊາດ ແຕ່ມາດຕາ 53 ຫາມາດຕາ 65, ໝວດທີ 6 ປະທານປະເທດ ແຕ່ມາດຕາ 66 ຫາມາດຕາ 69, ໝວດທີ 7 ລັດຖະບານ ມາດຕາ 70 ຫາມາດຕາ 76, ໝວດທີ 8 ສະພາປະຊາຊົນທ້ອງຖິ່ນ ແຕ່ມາດຕາ 77 ຫາມາດຕາ 85, ໝວດທີ 9 ອົງການປົກຄອງທ້ອງຖິ່ນ ແຕ່ມາດຕາ 86 ຫາມາດຕາ 88, ໝວດທີ 10 ສານປະຊາຊົນ ແລະ ອົງການໄອຍະການປະຊາຊົນ ແຕ່ມາດຕາ 89 ຫາມາດຕາ 102, ໝວດທີ 11 ການກວດກາລັດ ແລະ ການກວດສອບແຫ່ງລັດ ແຕ່ມາດຕາ 103 ຫາມາດຕາ 110, ໝວດທີ 12 ຄະນະກຳມະການເລືອກຕັ້ງ ແຕ່ມາດຕາ 111 ຫາມາດຕາ 112, ໝວດທີ 13 ພາສາ, ອັກສອນ, ເຄື່ອງໝາຍຊາດ, ທຸງຊາດ, ເພງຊາດ, ວັນຊາດ, ສະກຸນເງິນນະຄອນຫຼວງ ແຕ່ມາດຕາ 113 ຫາມາດຕາ 119, ໝວດທີ 14 ບົດບັນຍັດສຸດທ້າຍ ແຕ່ມາດຕາ 120 ຫາມາດຕາ 122. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.